ຳລັງເຮັດໃໝ່ໆໄດ໋ນີ້ ໃໝ່ໆ ເພິ່ນກຳລັງເຮັດໃໝ່ ຄືຊິແມ່ນປະຕູໂຂງແຫຼະ ກຳລັງເຮັດໃໝ່ເດີທຸກຄົນ. ສະບາຍດີທຸກຄົນ ພົບກັບຫັດພາເບິ່ງ. ມື້ນີ້ຂ້ອຍຊິເດີນທາງໄປເມືອງສະໜາມໄຊ ມີພາບບັນຍາກາດແນວໃດ ກະຊິຖ່າຍໃຫ້ທຸກຄົນໄດ້ເບິ່ງເດີ. ພໍຕັ້ງແຕ່ວ່າອອກລົດມາ ຂ້ອຍສັງເກດເຫັນ ເວົ້າເລື່ອງທຳມະຊາດ ຫຼືວ່າວິວທິວທັດນີ້ ສອງຂ້າງທາງນີ້ແມ່ນງາມຫຼາຍ. ເຈົ້າກໍເບິ່ງຕິທຸກຄົນນີ້ ແນມເບິ່ງທົ່ງນາ ຢູ່ໃກ້ກັບອັນພູຫຼວງ ແຮງງາມ. ແລະຂ້ອຍມາຢູ່ໃນຊ່ວງນີ້ ມັນກໍເປັນຊ່ວງອາກາດໜາວເຢັນແດ່ເນາະ ອາກາດກໍດີໆ ກໍເໝາະສົມໃດ໋ ສຳລັບທ່ານໃດທີ່ມັກຂີ່ລົດພັກຜ່ອນ ຊົມທຳມະຊາດບໍ ຫຼືວ່າຊົມວິວທິວທັດ ກໍລອງອອກມາທາງເມືອງສະໜາມໄຊເບິ່ງ. ແລະມາຄັ້ງນີ້ເນາະ ຂ້ອຍກະສັງເກດເຫັນວ່າມີການປ່ຽນແປງໃດ໋. ມາສັງເກດເຫັນພຸ້ນ ເພິ່ນເຮັດອັນປະຕູໂຂງໃໝ່. ຄັນຕາມຂ້ອຍເດົາເບິ່ງນີ້ ຄືຊິແມ່ນປະຕູໂຂງເຂົ້າສູ່ເມືອງສະໜາມໄຊ. ກະເບິ່ງນຳກັນທຸກຄົນເນາະ ກະຖືວ່າເປັນສີສັນໃໝ່ ເປັນການປ່ຽນແປງໃໝ່ຂອງເມືອງສະໜາມໄຊ. ແລະຈຸດທີ່ເພິ່ນຕັ້ງປະຕູໂຂງນີ້ ຂ້ອຍກໍບໍ່ຮູ້ວ່າເພິ່ນຕັ້ງຢູ່ຈຸດໃດ ຫຼືວ່າມັນຂຶ້ນກັບບ້ານໃດ. ຜູ້ໃດທີ່ເບິ່ງຄລິບຂ້ອຍຢູ່ ຄອມເມັນບອກກັນແດ່ເດີ ວ່າເພິ່ນຕັ້ງຢູ່ບ້ານໃດນີ້. ອັນນີ້ກໍຖືວ່າເປັນການປ່ຽນແປງໃໝ່ເນາະ ສຳລັບເມືອງສະໜາມໄຊເຮົາ. ກໍຂໍຂອບໃຈນຳການນຳພາກລັດ ທີ່ເພິ່ນມີການພັດທະນາໃຫ້ເມືອງສະໜາມໄຊນີ້ມີໃບໜ້າອັນໃໝ່. ຫຼັງຈາກທີ່ຂ້ອຍຈອດເບິ່ງປະຕູໂຂງແລ້ວ ກໍສືບຕໍ່ເດີນທາງໄປເມືອງສະໜາມໄຊ. ສຳລັບການເດີນທາງຄັ້ງນີ້ ຂ້ອຍກໍຊິບໍ່ໄດ້ຖ່າຍລາຍລະອຽດໃຫ້ເຫັນທຸກໆບ້ານ ຫຼືວ່າໃຫ້ເຫັນໝົດທຸກບ່ອນ. ມັນຊິມີອັນບາງມຸມບາງພາບເທົ່ານັ້ນເນາະ ທີ່ຂ້ອຍບັນທຶກ. ສ່ວນວ່າບ້ານອື່ນ ຫຼືວ່າບ່ອນໃດທີ່ບໍ່ໄດ້ຖ່າຍ ກະຂໍອະໄພນຳເນາະ. ຢ້ານຫຼາຍຄົນຊິຄອມເມັນມາວ່າ ຍັງບ້ານນັ້ນເດີ ເຈົ້າບໍ່ເຫັນຖ່າຍ ຈັ່ງຊີ້ນະເນາະ. ເພາະວ່າຂ້ອຍກະຖ່າຍຜູ້ດຽວແດ່. ເອົາ ທຸກຄົນເນາະ ກະພໍດີມາຮອດເມືອງສະໜາມໄຊ. ສຳລັບການມາເມືອງສະໜາມໄຊຂອງຂ້ອຍ ຊິບໍ່ທັນບອກເດີວ່າຂ້ອຍມາເຮັດຫຍັງ. ຄັນຜູ້ໃດຢາກຮູ້ ໄປຕິດຕາມກັນຢູ່ໃນ EP ຕໍ່ໄປ.